ມື້ນີ້ຈະພາມາກິນເບຍ ເບຍທີ່ສອງທາວເວີແຖມໜຶ່ງທາວເວີ ຫຼືວ່າຈະເປັນແກ້ວຫົກແຖມສອງ. ມື້ນີ້ເຮົາກໍມາກັນທີ່ຮ້ານທີ່ເພິ່ນເປີດສາຂາສອງ ຊື່ວ່າຮ້ານວຽງຈັນຊູກາສອງ. ສຳລັບບັນຍາກາດພາຍໃນຮ້ານຂອງເພິ່ນນີ້ ຫ້ອງແອເຢັນສະບາຍ ແລ້ວກໍມີໂຟກຊອງໃຫ້ເຮົາໄດ້ຟັງເພງ ແລ້ວກໍກິນເຂົ້າແຊບໆ. ພິເສດສຳລັບໃຜທີ່ມາແລ້ວເຊັກອິນຈາກທາງຮ້ານເພິ່ນນີ້ ຮັບຟຣີອາຫານໜຶ່ງຢ່າງ. ແລະທີ່ພວກເຈົ້າກຳລັງເຫັນຢູ່ນີ້ນີ້ກໍເປັນ ອັນນີ້ຈະເປັນຍຳ ຍຳລວມທະເລເດີ ມີທັງປາແຊລມອນ ມີຫອຍນາງລົມ ມີປູ ມີຫອຍ ແລະນອກຈາກນັ້ນເມນູນີ້ມີຕົ້ມຍຳລວມທະເລທີ່ລວມທຸກຢ່າງມາໄວ້ໃນນີ້ແຫຼະ. ເມນູນີ້ນີ້ກໍເປັນເມນູທີ່ແຊບເດີ. ນອກຈາກນັ້ນກໍຍັງມີເປັນແບບປະເພດສະເຕັກ ໃຜຢາກກິນສະເຕັກກໍສາມາດສັ່ງທາງຮ້ານເພິ່ນໄດ້ເດີ ຫຼືວ່າສະປາເກັດຕີນີ້ກໍມີຄືກັນ. ເມນູມີຫຼາຍອີ່ຫຼີນະ ຫຼືໃຜທີ່ຢາກກິນປະເພດເຂົ້າຜັດ ພວກຜັກບຸ້ງ ກັບແກ້ມເປັນປະເພດຍໍຈືນ ຫຼືວ່າທອດໄສ້ຈ້ຳກັບໝາລ່ານີ້ກໍສາມາດສັ່ງທາງຮ້ານເພິ່ນໄດ້ເດີ. ແລະໃຜທີ່ຢາກມາຮ້ານຊູການີ້ກໍສາມາດມາໄດ້ເດີ. ຮ້ານເພິ່ນນີ້ກໍຕັ້ງຢູ່ບ້ານສີຖານ ຮ່ອມດຽວກັບວັດສີຖານເລີຍ. ໃຜທີ່ບໍ່ຮູ້ ດຽວຂ້ອຍປັກໂລເຄຊັນໃຫ້. ສຳລັບໃຜທີ່ຢາກມາຈັດງານສັງສັນຢູ່ຮ້ານນີ້ນີ້ ຖືວ່າມາຈັດໄດ້ເລີຍເດີ. ສຳລັບມື້ນີ້ນີ້ກໍໄປກ່ອນ ຂອບໃຈຫຼາຍໆ. ຢ່າລືມກົດໄລກົດຕິດຕາມ.